ນີ້ພີ່ນ້ອງ ຈະໄປບໍ່ໄດ້ເລີຍເນາະ. ອັນນັ້ນຈະເປັນໝູ່ບ້ານໜຶ່ງພີ່ນ້ອງພຸ້ນເນາະ. ບ່າວສັນຍາຊິຊູມໃຫ້ເບິ່ງພຸ້ນຫຼັງເຮືອນເນາະ ຈະເປັນໝູ່ບ້ານໜຶ່ງ. ອັນນີ້ຄືບ້ານໂຄກຫົວຊ້າງພີ່ນ້ອງເອີຍ ແຕ່ວ່າເຮົາຈະໄປບໍ່ໄດ້ແຫຼະພີ່ນ້ອງ ເພາະວ່າຖະໜົນຫົນທາງມັນຕັດຂາດແຫຼະ. ງົວຄວາຍເຂົາເຈົ້າເອົາໜີໝົດແລ້ວບໍ່ ອ້າຍກະວ່າ? ງົວຄວາຍເຂົາເຈົ້າເອົາໜີໝົດແລ້ວບໍ່? ໜ້າຈະໄປໝົດແຫຼະເນາະ. ຍັງບໍ່ຫຼາຍເນາະ. ອໍ ມື້ວານນີ້ຄືຊິເຫຍົາໆເນາະ ວານນີ້ເນາະ. ວານນີ້ຫຼາຍແລ້ວ. ນີ້ແຫຼະ ໄປເມືອງແດ່ ໄປທາງຕ່າງ ໂອ້ ໄປທາງເມືອງແດ່ເນາະ. ອີຫຍັງຫັ້ນນະ ປີ້ງ ຢ້ານຄືກັນບໍ່ເຈົ້າກະ? FC ວ່າລາຍເຕັມໂຕ ພັດຊິຢ້ານ ຢ້ານປີ້ງ ບໍ່ໄດ້ໄດ໋ວ່າ ເສຍສັກສີໄດ໋ວ່າ. ລາຍເຕັມໂຕອ້າຍເຮົານີ້ພີ່ນ້ອງເອີຍ ແຕ່ວ່າຢ້ານປີ້ງເພິ່ນວ່າ. ປາດໂທ້ ພີ່ນ້ອງ ນ້ຳຖ້ວມແລ້ວເນາະ. ເຮົາກໍຊິໄດ້ໄປຫາເລາະເບິ່ງອັນແມງຈີລໍຈີນາຍນີ້ແຫຼະພີ່ນ້ອງເອີຍ ຢູ່ແຖວອັນກໍໄມ້ເນາະ ຫຼືວ່າອັນພຸ່ມໄມ້ເນາະ ແຕ່ວ່າຈັກຊິມີຫຼືບໍ່ພີ່ນ້ອງເອີຍ. ໜ້າສົງສານອັນຊາວບ້ານພີ່ນ້ອງ ກໍວ່າແມ່ນເນາະ ເຂົາເຈົ້າອັນເອົາງົວເອົາຄວາຍປົບໜີພີ່ນ້ອງເອີຍ. ແຕ່ວ່າເຂົາເຈົ້າປົບວິດໝົດແຫຼະເນາະ ເຂົາເຈົ້າຂຶ້ນແຕ່ມື້ວານນີ້ພີ່ນ້ອງ ເວົ້າງ່າຍໆເນາະ ຜູ້ໃດທີ່ຢູ່ອັນ ເວົ້າງ່າຍໆວ່າຜູ້ໃດທີ່ຢູ່ອັນລຸ່ມພີ່ນ້ອງເອີຍ ເຂົາເຈົ້າກໍຈະປົບແຕ່ມື້ວານນີ້ເນາະ. ແຕ່ວ່າຜູ້ໃດຢູ່ເທິງກະກະກຽມພີ່ນ້ອງເອີຍ ເພາະວ່ານ້ຳເຂື່ອນກໍເຂົາເຈົ້າປ່ອຍຫຼາຍແຫຼະຊຸມື້ນີ້ເນາະ. ເບິ່ງຕາມອັນຂ່າວ ຕິດຕາມຂ່າວສານພີ່ນ້ອງເອີຍ ກໍວ່າແມ່ນເນາະ. ປາດໂທ້ ຖ້ວມເລີຍພີ່ນ້ອງ ມື້ວານນີ້ຍັງບໍ່ໄດ້ຖ້ວມເນາະ ມື້ນີ້ອັນຂຶ້ນເຮືອເປັນທີ່ຮຽບຮ້ອຍແລ້ວນີ້ເນາະ. ຂຶ້ນເຮືອໄປຫາລ່ອງເບິ່ງນ້ຳເນາະ ໃຫ້ພີ່ໆນ້ອງໆ ພໍ່ໆແມ່ໆ ໄດ້ເບິ່ງນຳກັນເນາະ ບັນຍາກາດພີ່ນ້ອງເອີຍ. ແຕ່ວ່າຢູ່ເທິງນີ້ຍັງດຳນາກຸບຢູ່ພີ່ນ້ອງ ພຸ້ນທາງນັ້ນເນາະ ຍັງດຳນາກຸບຢູ່ ແຕ່ວ່າຢູ່ລຸ່ມນີ້ຖ້ວມແລ້ວພີ່ນ້ອງເອີຍ. ໜ້າຈະເລິກເຕີບ ເບິ່ງນ້ຳນີ້ ເລິກເຕີບບໍ່ແຖວນີ້? ເລິກ ພຽງຄໍ. ພຽງຄໍ. ໂອ້ ຕົກລົງໄປນີ້ປຽກໝົດເລີຍເດ້ຊັ້ນນີ້ເນາະ. ປາດໂທ້ ພີ່ນ້ອງເອີຍ ບ່ອນໃດໃສ່ ບ່ອນບໍ່ເຈົ້າໃສ່ມອງ? ບ່າວສັນຍາບໍ່ໄດ້ເອົາມອງມາທາງນີ້ເນາະ. ແຕ່ວ່າທາງເຮົາກະວ່າມື້ວານນີ້ພີ່ນ້ອງເນາະ ຄິດວ່າອັນເຂົາເຈົ້າຍັງບໍ່ທັນໄດ້ປົບນ້ຳ ຄິດວ່ານ້ຳທາງລຸ່ມນີ້ຍັງບໍ່ຫຼາຍ ຊັ້ນຊິໄດ້ໄປຫາຊ່ວຍເອົາງົວນຳເຂົາເຈົ້າໜີຢູ່ພີ່ນ້ອງເອີຍ. ປາດ ບໍ່ແມ່ນເຂົາເຈົ້າເອົາງົວໜີບໍ່? ຮ້ອງອຸກອັກອຸກອັກຢູ່ຫະ. ແມ່ນ ໆ ນະ. ປາດໂທ້ ພີ່ນ້ອງເອີຍ ປະສິດລຳພຽນພຸ້ນ ແມ່ນອີ່ຫຼີພຸ້ນ ແມ່ນແຫຼະພຸ້ນເນາະ. ຫວ່ານນີ້ຫຼາຍໆເລີຍພີ່ນ້ອງເອີຍ ໜ້າສົງສານເຂົາເຈົ້າເນາະ. ນີ້ແມງຈີລໍນີ້ ເຫັນບໍ່? ນີ້ໆ ມັນຈະຢູ່ຊິ ເອົ້າ ບົ້ງເດ້ ນີ້ ເຫັນບໍ່? ໂອ້ ພີ່ນ້ອງເອີຍ ນີ້ ເຈົ້າບໍ່ໄດ້ຫາເອົາແມງຈີລໍບໍ່ມື້ວານນີ້? ບໍ່. ມັນຍັງບໍ່ໄດ້ໄປເດ້ຊັ້ນ ແມງຈີລໍນີ້ເນາະ. ຢູ່ແຖວພຸ່ມນີ້ກໍຈະຢູ່ແຖວພຸ່ມເລີຍພີ່ນ້ອງເອີຍ. ບັກງາມໆໜຶ່ງ ພີ່ນ້ອງເອີຍ. ໄປພຸ້ນລອງເບິ່ງດູ ຢາກໄປຫາສ່ອງເບິ່ງພີ່ນ້ອງເອີຍ. ແຕ່ວ່າເຮົາບໍ່ຫານພາຍເຮືອລົງພີ່ນ້ອງ ອັນຢູ່ທາງປະສິດລຳພຽນເນາະ ນ້ຳມັນຈະສູງກໍວ່າແມ່ນພີ່ນ້ອງເອີຍ. ຂະໜາດຢູ່ພີ້ສ່ຳນີ້ ຢູ່ພຸ້ນຈັກຊິສ່ຳໃດເນາະ. ປາດໂທ້ ພີ່ນ້ອງເອີຍ ອັນນີ້ກໍຈະເປັນໝູ່ບ້ານ ບ້ານດົງຫວາຍພີ່ນ້ອງນີ້ເນາະ ຈະເປັນບ້ານບ່າວຫຼ້າວິຖີລາວ ຫຼືວ່າບ້ານບ່າວຫຼ້າສາຍບຸນຄຸນນະທຳພີ່ນ້ອງເນາະ. ເພິ່ນກໍໜ້າຈະເອົາງົວໜີມື້ນີ້ເນາະ ແຕ່ເຮົາບໍ່ໄດ້ໂທຖາມລອງເບິ່ງ. ເພິ່ນຈະເອົາໜີແຕ່ມື້ວານນີ້ພຸ້ນແຫຼະພີ່ນ້ອງເອີຍ ກັບອັນພັນລະຍາເພິ່ນເນາະ. ປາດໂທ້ ນ້ຳ ອັນນີ້ຈະເປັນດອນບໍ່ນີ້? ເຂົ້າໄປລອງເບິ່ງດູໃນນີ້ ແມງຈີລໍຊິບໍ່ອັນໆກັນບໍ່? ໄດ້ຢູ່ບໍ່? ນີ້ພີ່ນ້ອງເນາະ ເພາະວ່າຕອນແລກໆ ນ້ຳມັນບໍ່ໄດ້ມີແຖວນີ້ເນາະ. ໂທ້ ໜ້າສົງ ສານເຂົາເຈົ້າອີ່ຫຼີພີ່ນ້ອງເອີຍ. ບ້ານໃດແດ່ຖືກເປັນແບບຊີ້ພີ່ນ້ອງ ຂະໜາດວ່າຍັງບໍ່ທັນໄດ້ດຳໄຮ່ດຳນາເດ້ນີ້ເນາະ. ໂອ້ ບໍ່ມີດອກ ຄິດວ່າ ຢ້ານແຕ່ແນວດຽວ ເຂົ້າເກາະໄມ້ຊີ້ພີ່ນ້ອງເອີຍ ຢ້ານງູ. ເບິ່ງ ຊິພາໄປເບິ່ງບ້ານດົງຫວາຍພີ່ນ້ອງເນາະ. ຕອນນີ້ອັນໄດ້ເດີນເຮືອເນາະ ເພາະວ່າເດີນຕາມອັນຖະໜົນຫົນທາງນີ້ຢາກລຳບາກແດ່ຈັກໜ່ອຍພີ່ນ້ອງເອີຍ. ປາດໂທ້ ນ້ຳເນາະ. ປາດໂທ້ພີ່ນ້ອງ ອັນນີ້ຈະເປັນໝູ່ບ້ານດົງຫວາຍພີ່ນ້ອງເນາະ ຫຼືວ່າບ້ານບ່າວຫຼ້າສາຍບຸນຄຸນນະທຳພີ່ນ້ອງເນາະ. ຖ້ວມເປັນທີ່ຮຽບຮ້ອຍເນາະ ຍັງແຕ່ບໍ່ທັນໄດ້ເຂົ້າບ້ານພີ່ນ້ອງເອີຍ. ຜູ້ ປາດໂທ້ ໂພດວ່ານ້ຳເນາະ. ບ່າວສັນຍາໄດ້ມາເຫັນມື້ນີ້ ໂອ້ຍ ອັນຕະລາຍຂະໜາດພີ່ນ້ອງເອີຍ. ແຕ່ວ່າເຂົາເຈົ້າອັນເອົາງົວຄວາຍນີ້ ນີ້ຈະອັນເຄື່ອນຍ້າຍຕະຫຼອດພີ່ນ້ອງເອີຍ. ຜູ້ໃດຢູ່ອັນ ເວົ້າງ່າຍໆ ຜູ້ໃດຢູ່ສູງກໍຍັງປະຢູ່ເນາະ ງົວຄວາຍ. ຄັນຜູ້ໃດຢູ່ລຸ່ມກໍໜ້າຈະເອົາໄປໂຄກພີ່ນ້ອງເນາະ ເພາະວ່າມັນອັນເອົາໄວ້ບໍ່ໄດ້ພີ່ນ້ອງເອີຍ ເວົ້າງ່າຍໆເນາະ. ອັນນີ້ນ້ຳເຂື່ອນຍັງບໍ່ທັນໄດ້ລົງຮອດພີ່ນ້ອງເນາະ ເຫັນເຂົາເຈົ້າປ່ອຍຢູ່ທາງອັນໂທລະສັບ ຫຼືວ່າໂທລະພາບເນາະ ຂ່າວຢູ່ຕະຫຼອດພີ່ນ້ອງ. ຄັນນ້ຳເຂື່ອນມານີ້ ໝູ່ບ້ານນີ້ຈະອັນ ນ້ຳຈະແລ່ນຂຶ້ນເລີຍພີ່ນ້ອງ. ອັນນີ້ຈະຢູ່ໂຕແຫຼະ ນ້ຳນີ້ຍັງຢູ່ໂຕຢູ່ເນາະ. ພຸ້ນແຫຼະ ອີກສອງສາມມື້ພຸ້ນແຫຼະ ຈັ່ງຊິໄດ້ບົກລົງພີ່ນ້ອງເອີຍ. ໂທ້ ໂອ້ ພີ່ນ້ອງ ສຸດສາຍຫູສາຍຕາເນາະ ມີແຕ່ນ້ຳເນາະ ບໍ່ໜ້າເຊື່ອ. ອັນນີ້ຈະເປັນໝູ່ບ້ານບ່າວຫຼ້າ ຫຼືວ່າບ້ານດົງຫວາຍພີ່ນ້ອງເອີຍ. ຖ້ວມເປັນທີ່ຮຽບຮ້ອຍເນາະ ຮອດຕີນບ້ານກໍວ່າແມ່ນ ເພາະວ່າບ້ານນີ້ມັນກໍຢາກສູງແດ່ຈັກໜ່ອຍພີ່ນ້ອງເນາະ. ຄັນວ່າຊິຕ່ຳໆນີ້ ໂອ້ ຂຶ້ນຮອດເລີຍພີ່ນ້ອງເອີຍ. ມີບໍ່ຕະກ້າແຖວລຸ່ມນີ້? ມີແຕ່ເຂົ້າຫວ່ານ ມີແຕ່ເຂົ້າຫວ່ານ. ແມ່ນ. ອໍ ຄັນມີກ້ານີ້ຕາຍໝົດເນາະ. ຂ້ອຍວ່ານີ້ ຄັນວ່າສອງສາມມື້ນີ້ໝົດໄດ໋ນີ້ເນາະ. ແມ່ນ. ອໍ ໂທ້ ພີ່ນ້ອງເອີຍ ໂອ້ ໜ້າເສຍດາຍເຂົ້າເດ້. ໂອ້ ສຽງງົວໂອກເອກໂອກເອກຢູ່ພີ່ນ້ອງ ບໍ່ຈັກລົດຖອກລົດໄຖສະໜັ່ນຫວັ່ນໄຫວຢູ່ເນາະ. ເຂົາເຈົ້າອັນປົບໜີເນາະ ຫຼືວ່າໄປຢູ່ທີ່ປອດໄພກໍວ່າແມ່ນພີ່ນ້ອງເອີຍ. ທາງເທິງພຸ້ນຈັບດຳໄຮ່ດຳນາ ເພາະວ່າອັນເຮັດຕາມລະດູການເນາະພີ່ນ້ອງເນາະ. ອີກຢ່າງກໍເດືອນ 6 ຕອນນີ້ເນາະ ເດືອນ 6 ຊິເຂົ້າເດືອນ 7 ກໍວ່າແມ່ນພີ່ນ້ອງເອີຍ. ອໍ ໂທ້ ເຫັນສະພາບເລີຍ. ເອົາໃດ ເອົາປາແກ້ນີ້ເປັນອັນນັ້ນບໍ່ໄດ້ໃດເນາະ. ໂທ້ ສຸດສາຍຫູສາຍຕາພີ່ນ້ອງເອີຍ. ຂະໜາດວ່າບໍ່ມີອັນເຂື່ອນໄດ໋ພີ່ນ້ອງ ແຖວນີ້ເນາະ ມີແຕ່ນ້ຳເຊ. ຈາກນີ້ໄປຫາເຊກໍປະມານວ່າອັນ ເວົ້າງ່າຍໆວ່າປະມານ 3 ຫຼັກ 4 ຫຼັກພຸ້ນແຫຼະພີ່ນ້ອງເອີຍ. ແຕ່ວ່ານ້ຳມັນຍັງອັ່ງຢູ່ເນາະ. ປາດໂທ້ ພີ່ນ້ອງເອີຍ ໜ້າສົງສານຜູ້ທີ່ມີລູກນ້ອຍພີ່ນ້ອງ ເວົ້າງ່າຍໆເນາະ. ປົບອັນປະເຮືອນຊານເນາະ ພວກທີ່ຢູ່ລຸ່ມເນາະ ຄືປົບໜີໄປຢູ່ປ່າຢູ່ດົງພີ່ນ້ອງເອີຍ. ຍຸງຫີນນີ້ ໂອ້ຍ ບໍ່ໃຫ້ເວົ້າພີ່ນ້ອງເອີຍ ຄວາມລຳບາກເນາະ. ຈັ່ງໃດກໍຕ້ອງສູ້ໆໄປກໍວ່າແມ່ນພີ່ນ້ອງເອີຍ. ເອົາ ພີ່ນ້ອງ ບັດນີ້ເຮົາຊິພາພີ່ໆນ້ອງໆ ຫຼືວ່າ FC ຂຶ້ນໄປເບິ່ງທາງບົກເນາະ ວ່າງົວຄວາຍເຂົາເຈົ້າເຮັດຈັ່ງໃດເນາະ ເຂົາເຈົ້າປົບແບບໃດເນາະ. ນີ້ພີ່ນ້ອງເອີຍ ເຂົາເຈົ້າຈະເອົາງົວຄວາຍອັນນີ້ຈັກບາດກໍວ່າແມ່ນເນາະ. ໂອ້ ພຸ້ນແຫຼະ ເອົາຂຶ້ນໂຄກພຸ້ນແຫຼະພີ່ນ້ອງເອີຍ. ປາດໂທ້ ພີ່ນ້ອງ ອັນນີ້ຈະເປັນລົດຂອງຊາວບ້ານເນາະ ເຂົາເຈົ້າອັນປົບນ້ຳກໍວ່າແມ່ນພີ່ນ້ອງເອີຍ. ແຕ່ວ່າທາງນັ້ນອັນຈະໄປບໍ່ໄດ້ພີ່ນ້ອງ ຫົນທາງມັນຕັດຂາດແລ້ວເນາະ. ນໄປໄດ້ບໍ່ບ້ານເຈົ້ານີ້? ບໍ່ໄດ້. ບໍ່ໄດ້ບໍ່? ໂອ້ ບໍ່ໄດ້ເລີຍເນາະ. ເບິ່ງ ຊິໄປລອງເບິ່ງ. ໄປ ໄປເລີຍເນາະ. ມື້ວານນີ້ຄົນຈະຫຼາຍແຖວນີ້ເນາະ ແຕ່ວ່າອັນເວົ້າງ່າຍໆວ່າມັນຕັດຂາດ ແລ້ວກໍວ່າແມ່ນພີ່ນ້ອງເອີຍ ມັນລັດຖະໜົນຫົນທາງເນາະ. ບ້ານທ່າຄຳເຫຼືອມນີ້ ຈະປົບໜີແຕ່ມື້ວານນີ້ກໍວ່າແມ່ນພີ່ນ້ອງເອີຍ. ບ້ານຄົກຄາ ຫຼືວ່າບ້ານອັນນັ້ນ ຄົກຫົວຊ້າງເນາະ ກະພຸ້ນແຫຼະພີ່ນ້ອງ ຢູ່ທາງນັ້ນເນາະ. ແຕ່ວ່າລົດໄປໄດ້ແຕ່ພຽງນີ້ພີ່ນ້ອງເອີຍ ຈະສຸດແຕ່ເທົ່ານີ້ເນາະ. ໂທ້ ໜ້າສົງສານງົວຄວາຍເດ້ພີ່ນ້ອງເອີຍ. ຢູ່ພຸ້ນອາດຈະໝົດແຫຼະກະວ່າເນາະ ງົວຄວາຍພີ່ນ້ອງ. ນີ້ພີ່ນ້ອງ ຈະໄປບໍ່ໄດ້ເລີຍເນາະ. ອັນນັ້ນຈະເປັນໝູ່ບ້ານໜຶ່ງພີ່ນ້ອງພຸ້ນເນາະ. ຂໍສັນຍາຊິຊູມໃຫ້ເບິ່ງພຸ້ນຫຼັງເຮືອນເນາະ ຈະເປັນໝູ່ບ້ານໜຶ່ງ. ອັນນີ້ຄືບ້ານຄົກຫົວຊ້າງພີ່ນ້ອງເອີຍ ແຕ່ວ່າເຮົາຈະໄປບໍ່ໄດ້ແຫຼະພີ່ນ້ອງ ເພາະວ່າຖະໜົນຫົນທາງມັນຕັດຂາດແຫຼະ. ງົວຄວາຍເຂົາເຈົ້າເອົາໜີໝົດແລ້ວບໍ່ ອ້າຍກະວ່າ? ງົວຄວາຍເຂົາເຈົ້າເອົາໜີໝົດແລ້ວບໍ່? ໜ້າຈະໄປໝົດແລ້ວເນາະ. ຍັງບໍ່ຫຼາຍເນາະ. ອໍ ມື້ວານນີ້ຄືຊິຍາວໆເນາະ ວານນີ້ເນາະ. ວານນີ້ຫຼາຍແລ້ວ. ນີ້ແຫຼະ ໄປເມືອງແດ່ ໄປທາງຕ່າງໆເນາະ. ໂອ້ ໄປທາງເມືອງແດ່ເນາະ ແລ້ວກໍຂຶ້ນໂຄກແດ່ເນາະ. ເວົ້າງ່າຍໆ ຜູ້ໃດມີພື້ນທີ່ໄວ້ໃນໃສ ແລ້ວກໍໄປທາງນັ້ນເນາະ. ອີຫຍັງຫັ້ນນະຫະ? ອັນນີ້ມາເຮືອ. ໂອ້ ເຮືອຫົວ. ໂດຍ ເຈົ້າຢູ່ໂຄກຫົວຊ້າງນີ້ບໍ່? ແມ່ນ. ອໍ ໃນບ້ານນ້ຳກໍເຂົ້າບໍ່ໃນບ້ານຫະ? ໃນບ້ານຍັງບໍ່ຖ້ວມ. ມີແຕ່ບ້ານໄຮ່ໄຮ່ນາໝົດນະ ຍັງເຫຼືອແຕ່ບ້ານ. ຍັງເຫຼືອແຕ່ບ້ານ. ອໍ ທາງນັ້ນກໍຖ້ວມນະວ່າທາງນັ້ນ. ອໍ ທາງນັ້ນແຫ້ງເລິກ. ທາງນັ້ນແຫ້ງເລິກເນາະ. ສະແດງວ່າອັນນີ້ຫັ້ນຊິໄປລ້ຽງງົວລ້ຽງຄວາຍບໍ່ ຢູ່ລົດໄຖພີ້? ລ້ຽງງົວແຫຼະ. ອໍ ໂທ້ ພີ່ນ້ອງເອີຍ ອັນຕະລາຍຂະໜາດເນາະ. ມາເຫັນ ໂອ້ ຜູ້ເຈົ້າຈັກຢູ່ໃສຕອນນັ້ນພີ່ນ້ອງເອີຍ. ມັນບໍ່ໄດ້ໄປນຳໝູ່ບໍ່ ອ້າຍ ງົວນະຫະ? ມັນຄືຢູ່ໃນຫັ້ນໂຕດຽວ. ງົວເຂົາແຕກກຸ່ມແລ້ວ ມັນພຸ້ນ ມັນຢູ່ ຍັງຢູ່ກາງນ້ຳພຸ້ນ. ງົວຫັ້ນໃດ? ເອີ ເຂົາຍັງນຳ. ອໍ ໂດຍ ໂດຍ ໂດຍ. ອັນນີ້ກໍແມ່ນງົວບ້ານປະສິດພີ່ນ້ອງເອີຍ. ອາໂທ້ ອັນນັ້ນຈະເປັນບ້ານໂຄກຫົວຊ້າງ ຫຼືວ່າບ້ານອັນ ພີ່ນ້ອງເນາະ. ເຫັນແຕ່ຫຼັງເຮືອນ ຫຼືວ່າຕົ້ນພ້າວເນາະ ມັນໄກເນາະ. ຈາກນີ້ໄປກໍປະມານຫຼັກໜຶ່ງພີ່ນ້ອງເອີຍ ຄັນຊິຮອດເນາະ. ເອົານວນພາຍມາຢາເຮືອ ຄືບໍ່ເອົາດິນໜຽວໆຫັ້ນ? ດິນໜຽວບໍ່ຢູ່ ມັນບໍ່ມີດິນໜຽວ. ໂອ້ ບໍ່ຢູ່ ນອກຈາກໜອງອີເລີງພຸ້ນເນາະ. ເອີ. ອັນນີ້ ອັນນັ້ນ ເວົ້າງ່າຍໆວ່າໂດຍສານເນາະ ຂົນສົ່ງເນາະ ຂົນສົ່ງ ຂົນສົ່ງເຂົາເຈົ້າໄປລ້ຽງງົວລ້ຽງຄວາຍພີ່ນ້ອງເອີຍ. ລົດບ້ານບໍ່ເຈົ້າບໍ່ນີ້ ຫຼືລົດບ້ານອັນນັ້ນ ທ່າຄຳເຫຼືອມ? ລົດໃນບ້ານແດ່ ລົດທ່າຄຳເຫຼືອມແດ່. ອໍ ໂດຍ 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 ໂດຍ. ນ້ອງເອີຍ ເອົ້າ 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 ຂຶ້ນບໍ່ໄດ້ແລ້ວ ງົວນັ້ນລົ້ມເລີຍ. ໂອ້ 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 ງົວມັນແຕກກຸ່ມເນາະ. ເອີ ງົວແຕກກຸ່ມ. ແຕ່ວ່າທາງໃນໝູ່ບ້ານພຸ້ນ ທາງອ້າຍເພິ່ນວ່າ ພີ່ນ້ອງເອີຍ ກໍຍັງຢູ່ແຕ່ບໍ່ຫຼາຍເນາະ ອ້າຍເນາະ. ຍັງສອງສາມກຸ່ມເນາະ. ຍັງບໍ່ຫຼາຍເນາະ. ບາງຄົນກໍໜີແຕ່ມື້ວານນີ້ພຸ້ນແຫຼະເນາະ. ບາງຄົນກໍໜີ ເຂົາໜີມາວານ ຕອນແລກວານນີ້ຫຼາຍ. ອັນຂໍຖາມແດ່ອ້າຍ ນ້ຳມື້ນີ້ກັບວານນີ້ໃຜຫຼາຍກວ່າກັນອັນນີ້ຫະ? ເອີ ມື້ນີ້ມັນໂຍບລົງແດ່ ແຕ່ວ່າຍັງເບິ່ງນ້ຳໃຕ້ເດີ. ໂອ້ໂທ້ ມື້ນີ້ໂຍບລົງເນາະ. ເອີ. ແຕ່ວ່າຄັນນ້ຳໃຕ້ແລ່ນມານີ້ກໍຈະຂຶ້ນໃໝ່ເນາະ. ຂຶ້ນໃໝ່. ເວົ້າແລ້ວກະຍັງບໍ່ແນ່ນອນເນາະ. ບໍ່ແນ່ນອນ. ຍັງບໍ່ແນ່ນອນພີ່ນ້ອງເອີຍ ເພາະວ່າເຂື່ອນກໍປ່ອຍຫຼາຍສາຂາຢູ່ເນາະ. ເອີ. ເບິ່ງແຖວເຊລະນອກລະນອງພີ່ນ້ອງເນາະ ຫຼືວ່າແຖວເຊປອກເຊໂປນ ນ້ຳແຕ່ພຸ້ນມາ. ທາງນີ້ກໍຈະເປັນເຊສັງສອກສັງຊອຍພີ່ນ້ອງເນາະ ເຊກິ່ງກອກລົງມາພີ້ແຫຼະ ລົງໃສ່ບ້ານສະແຍກ ຫຼືວ່າເຊບັງຫຽງ ເຊໃຫຍ່ພີ່ນ້ອງ. ຄັນນ້ຳອັ່ງເຊບັງຫຽງນີ້ກໍແລ່ນຂຶ້ນໂລດແລ້ວເນາະອ້າຍເນາະ. ເອີ ເຂົາເຈົ້າຍັງຍ່າງມາໄດ້ເນາະ. ຍັງມາໄດ້ຢູ່ ເພື່ອແຫ້ວ ຕາມຫົນທາງນີ້ໄດ໋. ເອີ ແຕ່ວ່າຜູ້ໜຶ່ງຜູ້ດຽວນີ້ກໍບໍ່ຢາກຫານຍ່າງເຮືອນໄດ້ໜ້ອຍເນາະ. ເອີ ບໍ່ຢາກຫານແຫຼະ ບໍ່ຢາກຫານ ຢ່າງໜ້ອຍກໍສອງຄົນເນາະອ້າຍເນາະ. ເອີ. ຢ່າງໜ້ອຍກໍສອງຄົນພີ່ນ້ອງເອີຍ. ອີຫຍັງຫັ້ນນະ ປີ້ງ ຢ້ານຄືກັນບໍ່ເຈົ້າກະ? FC ວ່າລາຍເຕັມໂຕ ພັດຊິຢ້ານ ຢ້ານປີ້ງ ບໍ່ໄດ້ໄດ໋ວ່າ ເສຍສັກສີໄດ໋ວ່າ. ລາຍເຕັມໂຕອ້າຍເຮົານີ້ພີ່ນ້ອງເອີຍ ແຕ່ວ່າຢ້ານປີ້ງເພິ່ນວ່າ. ບໍ່ວ່າແຕ່ໃຜເດ້ເນາະ ຄັນເຫັນລອຍມານີ້ກໍຢ້ານເນາະ ປັນປອງຢູ່ດອກ. ແທ້ຈິງແລ້ວມັນກໍບໍ່ຄົບຕາຍດອກເນາະອ້າຍເນາະ. ມັນເປັນແນວຢ້ານເນາະ ມັນເປັນແນວຫຼົບໂລດເນາະ. ເຫັນນີ້ ຫ້ວຍ ຕິດແຕ່ວ່າບໍ່ລອຍມາງອມໆນີ້ພີ່ນ້ອງເອີຍ ກໍພາກັນປົບ ກໍຖືກລຶກລາມແລ້ວ. ພຸ້ນຈະເປັນຊາວບ້ານພີ່ນ້ອງເນາະ ເຂົາເຈົ້າຍ່າງນ້ຳມາ ໜ້າຈະໄປລ້ຽງງົວລ້ຽງຄວາຍ. ຕອນເຊົ້າຄືຊິຫຼາຍຄົນມານີ້ເນາະ ເຂົາໄປວິດໝົດແລ້ວເນາະ. ຕອນແລງນີ້ຫຼາຍອີກເນາະ. ແມ່ນພີ່ນ້ອງເອີຍ ຕອນແລງບ່າວສັນຍາຊິມາອັບເດດໃຫ້ພີ່ໆນ້ອງໆໄດ້ເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ເພາະວ່າຕອນນີ້ເຂົາເຈົ້າກະເລີ່ມໄປໝົດແລ້ວກໍວ່າແມ່ນພີ່ນ້ອງເອີຍ. ໂທ້ ໂອ້ ພີ່ນ້ອງ ອຸ້ຍ ຕາຢ້ານອີ່ຫຼີເນາະ ສາມຄົນຈັ່ງມາໄດ້. ໂອ້ ຄັນວ່າອັນສອງຄົນກໍບໍ່ຢາກຫານປານໃດ ມັນໄດ້ລອຍນ້ຳອີກເນາະ. ຜູ້ຍິງຫັ້ນເດ້ສາມຄົນ ຫຼາຍຄົນຈັ່ງມາໄດ້ເນາະ. ຢ້ານຄືກັນ ບໍ່ຢາກເຊື່ອໃຈປານໃດເດ້. ແມ່ນ ຢ້ານຂອງຕາບໍ່ເຫັນນັ້ນແຫຼະເນາະອ້າຍເນາະ. ເວົ້າງ່າຍໆ ພີ່ນ້ອງເອີຍ ໄຄແຕ່ວ່າຫວ່ານເອົາແຖວນີ້ເນາະ. ເຂົາຫວ່ານ ອັນນັ້ນມັນຢູ່ຕາມລະຫວ່າງ. ໂອ້ ບ້ານບໍ່ເຈົ້າຫວ່ານໝົດເລີຍບໍ່ອ້າຍ? ຫວ່ານແດ່ ກໍດຳນຳກໍບໍ່ຫຼາຍດອກ. ໂດຍ ໂດຍ ກໍຫວ່ານ ບໍ່ໄດ້ຢູ່ສູງເຂົາກໍດຳ. ແມ່ນ ໜ້າສົງສານອັນແບບວ່າລູກເຕົ້າເຂົາເຈົ້າຫັ້ນເນາະ. ໂອ້ ພີ່ນ້ອງເອີຍ ຄັນວ່າມັນຖ້ວມຄືແຕ່ເກົ່າຫັ້ນເນາະອ້າຍເນາະ ຈັກຊິໄປຢູ່ໃສເນາະ. ປີນັ້ນໄປໄດ້ບ້ານເຈົ້າຂຶ້ນຮອດເຮືອນພຸ້ນແຫຼະເນາະ. ໂທ້ ພີ່ນ້ອງເອີຍ ບາງຄົນກໍຮອດຫຼັງຄາເນາະ. ມາເລີຍ. ເອົາ ພີ່ນ້ອງ ບາດນີ້ເຮົາກະຊິໄດ້ກັບໄປຫາເບິ່ງບ່ອນໃໝ່ອີກພີ່ນ້ອງ ເພາະວ່າມີຫຼາຍບ່ອນປົບນ້ຳເນາະອ້າຍເນາະ.